ດີ ນ້ອງຊື່ນາງ ທິມາສອນ ຊົມພູ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳເຂົ້າເສັ້ນເລືອດດຳ. ກ່ອນອື່ນເຮົາຈະໄປສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ວ່າ ທ້າວ ເກດສະລາ ນາໄພວົງ ອາຍຸ 25 ປີ ບ້ານວາປີ ເມືອງວາປີ ແຂວງສາລະວັນ. ສາເຫດຂອງເຂົ້າໂຮງໝໍແມ່ນດ້ວຍອາການໄຂ້. ຈາກຄຳສັ່ງຂອງທ່ານໝໍແມ່ນໃຫ້ສົ່ງສານນ້ຳເຂົ້າທາງເສັ້ນເລືອດດຳ ໂດຍ NS 500 ມິນລິລິດ ເພື່ອທົດແທນການຂາດນ້ຳ ແລະ ກະຈາກນັ້ນເຮົາຈະນຳເອກະສານໄປຫາຄົນເຈັບ. ສະບາຍດີ ຄົນເຈັບຊື່ ເກດສະລາ ແມ່ນບໍ່ເດ? ໂດຍ ອາຍຸ 25 ປີເນາະ. ສາເຫດການເຂົ້າໂຮງໝໍຄົນເຈັບແມ່ນໄຂ້ເນາະ. ໂດຍນ້ອງຊື່ນາງ ທິມາສອນ ຊົມພູ ເປັນນັກສຶກສາການແພດປີທີ 1 ເດີ. ມື້ນີ້ນ້ອງຈະມາສົ່ງສານນ້ຳໃຫ້ອ້າຍເດີ ເພື່ອວ່າໃຫ້ອ້າຍ ເພື່ອທົດແທນການຂາດນ້ຳຂອງອ້າຍ ແລ້ວກໍເພື່ອໃຫ້ອ້າຍເຊົາໄຂ້ເດີ. ໂດຍ ຈາກນັ້ນເຮົາຈະມາກວດເບິ່ງຢາວ່າກົງກັບໃບສັ່ງຢາຂອງທ່ານໝໍຫຼືບໍ່. ສຳລັບຢາແມ່ນກົງກັບທ່ານໝໍສັ່ງ ແລ້ວກະຈາກນັ້ນເຮົາຈະໄປຄຳນວນຢາ. ຈາກນັ້ນເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນ. ອຸປະກອນທີ່ເຮົາຈະໃຊ້ມື້ນີ້ມີຊາໝາກຖົ່ວ, ມີນ້ຳ NSS ແລ້ວກະມີເຂັມ ແລ້ວກະມີຖົງມື, ມີນ້ຳອັງໂກນ ແລ້ວກະຜ້າແຊ ແລ້ວກະຊຸດສຳລັບສົ່ງສານນ້ຳ ແລ້ວກະຜ້າປິດປາກ, ຢາງຕິດ. ແລ້ວຫຼັງຈາກເຮົາກຽມອຸປະກອນຄົບແລ້ວ ເຮົາຈະມາແກະສະກອດເນາະ ແລ້ວກະຈາກນັ້ນເຮົາຈະມາຖອກກ່ອງແປັດກ່ອນ. ຖ້າເຮົາຖອກກ່ອງແປັດ ເຮົາຈະເບິ່ງວັນທີ ເດືອນ ປີ ໝົດອາຍຸຂອງກ່ອງແປັດກ່ອນ. ຈາກນັ້ນເຮົາຈະມາຢອດນ້ຳອັງໂກນລົງເນາະ. ກ່ອນເຮົາຈະຢອດ ເຮົາຈະເບິ່ງວັນທີ ເດືອນ ປີ ໝົດອາຍຸ. ກ່ອນເຮົາຈະຢອດ ເຮົາຕ້ອງຢອດຖິ້ມຢອດໜຶ່ງ ມາຢອດລົງ. ຈາກນັ້ນ ເຮົາຈະມາກວດເບິ່ງຢາອີກເທື່ອໜຶ່ງວ່າມັນກົງກັບທ່ານໝໍຫຼືບໍ່. ຖ້າວ່າມັນກົງກັນແລ້ວ ເຮົາຈະໄປລ້າງມືດ້ວຍອັງໂກນຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ເຮົາຈະມາໃສ່ຖົງມື. ຖົງມືທີ່ເຮົາໃສ່ແມ່ນຖົງມືສະອາດ. ຈາກນັ້ນເຮົາຈະມາຈີກສາຍສົ່ງນ້ຳເນາະ ລົງຊາໝາກຖົ່ວ. ກ່ອນຈະຈີກ ເຮົາຕ້ອງເບິ່ງວັນທີ ເດືອນ ປີ ໝົດອາຍຸ. ແລ້ວກະແກະຫົວຈຸກອອກເນາະ. ກ່ອນຈະແກະ ເຮົາຕ້ອງເຊັດດ້ວຍສຳລີປຽກ ເຊັດເປັນວົງກົ້ນຫອຍ ແລ້ວກະຖິ້ມ. ຈາກນັ້ນເຮົາຈະມາສູບສາຍຕໍ່ເຂົ້າກັນເນາະ. ຫຼັງຈາກເຮົາສູບແລ້ວ ເຮົາຈະບີບນ້ຳລົງໄປ 1 ສ່ວນ 3. ຫຼັງຈາກເຮົາບີບແລ້ວ ເຮົາຈະໄລ່ລົມອອກເນາະ ແລ້ວຈາກນັ້ນເຮົາຈະມາກຽມໄວ້. ແລ້ວຈາກນັ້ນເຮົາຈະເຂົ້າໄປຫາຄົນເຈັບ. ກ່ອນຈະໃຫ້ເຂົ້າໄປຫາຄົນເຈັບ ເຮົາຕ້ອງປິດ ເຮົາຈະເບິ່ງສະພາບແວດລ້ອມ ກ່ອນເຮົາຈະປິດຜ້າກາງ ປິດພັດລົມ ແລ້ວກໍເປີດໄຟ. ຈາກນັ້ນເຮົາຈະເອົາຜ້າກັນເປື້ອນ ແລ້ວກໍໝອນມາຮອງເນາະ. ເຮົາຈະຮອງໝອນກ່ອນ. ຂໍອະນຸຍາດເດີ. ຈາກນັ້ນເຮົາຈະມາເລີ່ມເຮັດຫັດຖະການເນາະ. ກ່ອນເຮົາຈະເຮັດ ຈັ່ງເອົາສຳລີ ເຮົາຈະເອົາສຳລີປຽກມາເຊັດໆ ບໍລິເວນທີ່ເຮົາຈະສັກສົ່ງສານນ້ຳເນາະ. ກ່ອນເຮົາເຊັດແລ້ວ ເຮົາຈະເອົາຢາງຮັດກ່ອນເນາະ ເພື່ອເລືອດ ໄລ່ເລືອດ. ຈາກນັ້ນເຮົາຈະມາແທງເປັນມຸມ 45 ອົງສາ. ໃນຂະນະທີ່ນ້ອງອັນນັ້ນ ແທງເຂົ້າໄປ ໃຫ້ອ້າຍກຳມືແດ່ເດີໜ້ອຍໜຶ່ງ ເພາະວ່າມັນຈັ່ງເຫັນເສັ້ນເລືອດງ່າຍ. ກ່ອນຈະແທງ ເຮົາຕ້ອງເອົາປາຍເຂັມອອກ. ເຮົາຕ້ອງເບິ່ງວ່າເລືອດມັນອອກແລ້ວ ກໍຈັ່ງຖອດ ຄ່ອຍຖອດເຂັມທາງໃນອອກ. ຈາກນັ້ນເອົາສະກອດຕິດ. ເອົາສະກອດຕິດ ແລ້ວເຮົາຈະເອົາຕົວອັນນີ້ມາໂຕະຊຸບໃສ່ເນາະ. ດຽວເອົາສະກອດຕິດອີກເທື່ອໜຶ່ງ. ດຽວຈາກນັ້ນເຮົາຈະປັບອັດຕາການໄຫຼຂອງຢອດນ້ຳ ທີ່ເຮົາຄຳນວນໄວ້ແລ້ວເນາະ. ດຽວຈາກນັ້ນເຮົາຈະມາຂຽນສະຫຼາກໃສ່ ວ່າເຮົາໃສ່ມື້ໃດ ແລ້ວມັນຈະໝົດກຳນົດເວລາໃດ. ດຽວຈາກນັ້ນຈັດທ່ານອນຄົນເຈັບໃຫ້ສະບາຍ. ດຽວເລີອ້າຍ ການເຂົ້າສານນ້ຳຂອງອ້າຍມັນດຽວແລ້ວ. ດຽວຫຼັງຈາກໃສ່ສານນ້ຳແລ້ວ ບໍ່ຢາກໃຫ້ອ້າຍຫັ້ນຕີງໂຕໄປມາເດີ ເພາະວ່າຢ້ານເລືອດຂອງອ້າຍຫັ້ນໄຫຼອອກຕຸ່ມ. ຖ້າວ່າອ້າຍມີການຄັນ ຫຼືວ່າແພ້ ຫຼືວ່າວິນຫົວກວດຮາກ ໃຫ້ໄປຫາແພດຢູ່ເຄົາເຕີເພິ່ນເດີ. ແລ້ວກະ ຫຼັງຈາກນັ້ນ ເຮົາຈະມາເກັບມ້ຽນອຸປະກອນ. ຈາກນັ້ນເຮົາຈະມາຖອດຖົງມື. ແລ້ວລ້າງມືອີກເທື່ອໜຶ່ງ ຄົບຫ້າຂັ້ນຕອນ. ແລ້ວບັນທຶກໃສ່ເອກະສານທີ່ເຮົາສົ່ງສານນ້ຳໃຫ້ເຂົາເຈົ້າ. ສຳລັບການສົ່ງສານນ້ຳຂອງນ້ອງມີເບິດພຽງສ່ຳນີ້. ຂໍຂອບໃຈ.